ເອົາເນາະພີ່ນ້ອງ ເຊິ່ງເປີດພາບມາກະ ບ່າວພອນກໍຍັງຢູ່ທີ່ບ້ານພໍ່ລຸງຫ້າແມ່ລຸງຫ້າຄືເກົ່າເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ກະນີ້ແຫຼະເນາະພີ່ນ້ອງ ຊິພາມາເບິ່ງທາງນ້ອງໆເພິ່ນດຳໄຮ່ດຳນາວ່າຊັ້ນຊະ. ເຊິ່ງເພິ່ນດຳນາຜົງເນາະພີ່ນ້ອງ ເພາະວ່ານາຂອງເພິ່ນນະ ອັນນັ້ນນະພີ່ນ້ອງ ນາຂອງເພິ່ນນະເປັນນານູນ ເກັບນ້ຳບໍ່ໄດ້ເນາະ ເປັນນາດິນຊາຍ ບໍ່ຄືນາດິນຕົມ ຫຼືວ່າດິນດາກໃດ໋. ຖ້າວ່ານາດິນຊາຍນີ້ ຖ້າເອົານຳບໍ່ທັນນີ້ ຄືຈະບໍ່ມີນ້ຳເນາະ. ນີ້ເດ້ ຕອນນີ້ເພິ່ນກະດຳຜົງຢູ່ ສັກລຸ່ມເນາະພີ່ນ້ອງ. ການທີ່ເຮົາສັກລຸ່ມນີ້ ບີບບໍ່ແໜ້ນ ເຂົ້າກໍຈະຕາຍອີກໄດ໋ເນາະ ຕ້ອງບີບແໜ້ນໆ ອະລິອະລໍເນາະ. ແຕ່ກ່ອນຊ່ວງບ່າວພອນດຳນາຢູ່ນຳພໍ່ແມ່ເນາະພີ່ນ້ອງ ກອຍຂີ້ຕົມ ເອົາຂີ້ຕົມໃສ່ຂູກ ບໍ່ແມ່ນເນາະ ເອົານ້ຳໃສ່ຂູກ ແລ້ວກະແຊ່ກ້າ ແລ້ວກະບາດຊິດຳ ແລ້ວກະຈົກຂຶ້ນມາ. ໂອ້ຍ ຊ່ວງນັ້ນເນາະ ຖ້າວ່າຜູ້ໃດເຄີຍໜ້າຈະຮູ້ດີເນາະພີ່ນ້ອງ ໜ້າຈະຮູ້ດີ. ຊ່ວງມັນແຫ້ງແລ້ງ ຈັກມີປີຫຍັງແຫຼະ ຊ່ວງມັນແຫ້ງແລ້ງເນາະພີ່ນ້ອງ ຈັກປີຫຍັງນາ ແບບຜົງກຸ້ນໆ ໄດ໋ ເຕະໃນຄວັນກຸ້ມໆ ແລ້ວກະເວລາຊິດຳ ແລ້ວກະກອຍນ້ຳໃສ່ຂີ້ດິນບ່ອນເຮົາໄຖນີ້ແຫຼະ ແລ້ວກະກອຍເປັນຂີ້ຕົມ ແລ້ວຈັ່ງດຳໃສ່. ຄິດໄປແລ້ວກະບໍ່ຢາກຈະເວົ້າເນາະພີ່ນ້ອງເນາະ. ນີ້ເດ້ ເພິ່ນກະດຳນາເນາະພີ່ນ້ອງ ດຳຜົງ. ຖ້າບີບບໍ່ແໜ້ນນີ້ ເຂົ້າຈະຕຸຍເດ້ພີ່ນ້ອງເອີຍ. ສັກລຸ່ມນີ້ຈະຊ້າໃນການເຮົາດຳນາສັກລຸ່ມເນາະ. ນີ້ມາກະເຫັນທາງອັນນ່າ ພໍ່ລຸງຫ້າຄືເກົ່າ ເພິ່ນສ້ອມອັນນ່າ ສ້ອມຄັນເນາະ. ສ້ອມຄັນເນາະພີ່ນ້ອງ ເພິ່ນກໍໄດ້. ບາງຄົນນະຖະໜັດຈົກເນາະ. ໂດຍ. ເຈົ້າກໍຖະໜັດຄືກັນບໍ່ຈົກ? ຖະໜັດຄືກັນ. ບາງທີກໍໃຊ້ຊ້ອນເນາະ. ໂດຍ. ຊ້ອນໄວກວ່າ. ບໍ່ ຖ້າວ່າເຮົາອັນມີງົບມີຫຍັງນະ ມັນເປັນແບບນີ້ເນາະພີ່ນ້ອງ ບໍ່ຕ້ອງເຮັດໄຮ່ນາກະຈອກກະແຈກວ່າຊີ້ເນາະ. ໂດຍ. ເຮົາໃຊ້ລົດຄູໂບຕ້າປັບເປັນໄຮ່ໃຫຍ່ໆນະ ໂອເຄ. ໂດຍ. ບໍ່ ອັນນີ້ກໍມັນໄດ້ລະດັບແລ້ວ ຊິເຮັດໄຮ່ໃຫຍ່ເລີຍ. ຕົວນັ້ນກໍເປັນໄຮ່ໃຫຍ່ຕົວນັ້ນ ເນາະ. ອັນນີ້ຍັງບໍ່ພຽງ ກໍພະຍາຍາມແບບເອົາໄຮ່ນ້ອຍ ເລີ່ມປັບ. ຂ້ອຍເຫັນຄົນລາວ ອັນຄົນທີ່ອັນນ່າມີລົດອັນຄູໂບຕ້າ ລົດໄຖໃຫຍ່ນະ. ແມ່ນ. ອອກລົດປະມານ 2-3 ປີ ລ່ຳລວຍເບິດ. ແມ່ນ. ລ່ຳລວຍເພາະຫຍັງ? ລ່ຳລວຍເພາະວ່າລົດຢູ່ຝັ່ງລາວຫັ້ນມັນຍັງບໍ່ຫຼາຍພໍ. ໂດຍ. ແລະເຂົາສາມາດໂກງເອົາລາຄາ ບໍ່ແມ່ນໂກງ ເຂົາສາມາດເວົ້າລາຄາສູງໆໄດ້. ໂດຍ. ຂ້ອຍສັງເກດເບິ່ງນະ ເຂົາກິນກຳໄລນະຫຼາຍແທ້ເທົ່າໃດ. ແມ່ນ. ທົບເຄິ່ງຂອງມູນຄ່າ ບໍ່ແມ່ນວ່າອັນນີ້ໃດ ບໍ່ແມ່ນວ່າກິນກຳໄລດຳ 10 ເປີເຊັນ 20 ເປີເຊັນ ເຂົາກິນທົບເຄິ່ງ. ແມ່ນ. ຢ່າງເຊັ່ນນ້ຳມັນ 50 ເປີເຊັນ ກຳໄລກໍຕ້ອງ 50 ເປີເຊັນ. ເພາະວ່າເປັນລ້ານໃສ່ນ້ຳມັນ ບໍ່ຮອດດອກ 2-3 ແສນກໍໄດ້ນະ. ແຕ່ວ່າໄຖປັບໃຫ້ແບບວ່າໃຫ້ນ້ອຍກໍໄດ້ຢູ່. ແມ່ນ. ສ່ວນຫຼາຍມັນຍັງບໍ່ມີຄູ່ແຂ່ງເດ້. ແມ່ນ. ແລ້ວເຂົາເວົ້າເອົາລາຄານະ ອີກປະມານ 10 ປີ 20 ປີຂ້າງໜ້ານີ້ ຄູ່ແຂ່ງຫຼາຍນີ້ ລາຄາມັນຈະຖືກ. ຖືກ. ແລະເພື່ອຮອດຂັ້ນນັ້ນ ເຮົາກະ ນາເຮົາກະພຽງແລ້ວ ເຮົາຄ່ອຍປັບໄປເທື່ອລະໜ້ອຍ ສົມມຸດດອກວ່າເນາະ. ແມ່ນແຫຼະ ຄືວ່າອັນນັ້ນຖົມອັນນັ້ນ ເຂົາວ່າຢາກໄດ້ 2 ລ້ານ 5 ກໍໜ້ອຍດຽວ ສົມມຸດ. ເຂົາວ່າໃສ່ນ້ຳມັນກໍ 5 ແສນແລ້ວ ສົມມຸດ. ນ້ຳມັນ 5 ແສນນັ້ນກໍພໍດີ ກຳໄລເຂົານະ 80 ເປີເຊັນ ເຂົາຢາກໄດ້ນະ. ກໍແມ່ນແຫຼະ. ເຂົາກໍເອົາຫຼາຍອີ່ຫຼີໃດ໋. ຂ້ອຍໄປເບິ່ງອັນ ແຕ່ກີ້ກໍສ່ຳນັ້ນ 5 ແສນຍັງເຂົາເຮັດ. ແມ່ນບໍ່? ແມ່ນແຫຼະ ສ່ຳນັ້ນ. ອັນນີ້ກໍຕົກເປັນ 2 ລ້ານກວ່າ. ອັນວ່າດຸດອັນນ່າ ປັບອັນເຮືອນເຈົ້າຫາ. ແມ່ນ. ນ້ຳມັນນີ້ຂ້ອຍກະປະມານ 5 ແສນ. 5 ແສນກໍບໍ່ໝົດ. 5-6 ແສນໄປ. ແມ່ນແຫຼະ ບໍ່ຮອດຊົ່ວໂມງຊ້ຳນະ. 30 ນາທີໜຶ່ງ. ແມ່ນ. ກຳໄລນະ ເຂົາຢາກກິນຫຼາຍ. ແມ່ນ. ເຂົາຢາກກິນປະມານ 80 ເປີເຊັນພຸ້ນ. ອີ່ຫຼີຫຼໍໄດ໋ ຂ້ອຍເຫັນນະ. ແມ່ນ. ຄົນມີລົດອັນນີ້ນະ ຂ້ອຍເຫັນນີ້ ປໍ ຕັ້ງຕົນຕັ້ງໂຕໄວໆ. ແມ່ນ. ເພາະວ່າເຂົານີ້ແຫຼະເນາະພີ່ນ້ອງ ມັນຍັງບໍ່ມີຄູ່ແຂ່ງ. ກຳໄລດຳ 500 1000 ບາດນີ້ ເຂົາບໍ່ຄ່ອຍຢາກເອົາໄດ໋ຢູ່ພີ້ນະ. ໝາຍເຖິງວ່າພວກທີ່ເຮັດກິດຈະການກ່ຽວກັບລົດໄຖໃຫຍ່ຫັ້ນນະພີ່ນ້ອງ ສ່ວນຫຼາຍຢາກໄດ້ທົບເຄິ່ງຈົນເລີຍເຄິ່ງໂລດ. ຄືຍຸງໄພຮະ ຄືຢູ່ຝັ່ງໄທນະ ໂອ້ຍ ບໍ່ໄດ້ແພງ. ແມ່ນ. ສ່ວນຫຼາຍລົດໄຖໃຫຍ່ປັບໄຮ່ປັບນາ ຫຼືວ່າດຸດໄຮ່ດຸດນາຢູ່ຝັ່ງໄທ ບໍ່ໄດ້ແພງເດ້ພີ່ນ້ອງເອີຍ. ຄືຄວາມໝາຍວ່າບໍ່ໄດ້ແພງສຳລັບຄົນລາວ ຄົນລາວທົ່ວປະເທດ ຫຼືວ່າທັງປະເທດ ເຂົາບອກວ່າຖືກນະພີ່ນ້ອງ ຖືກອີ່ຫຼີເຂົາວ່າ. ແຕ່ມາເຈີຢູ່ຝັ່ງລາວນີ້ຍອມ ໂອ້ ກໍຄືວ່າແຫຼະ ການນຳເຂົ້າ ຂົນສົ່ງ ຂົນເສົ່ງນັ້ນນີ້ນະພີ່ນ້ອງ. ແຕ່ວ່າອີກຢ່າງກໍການຕະຫຼາດລົດໄຖຢູ່ທາງບ້ານເຮົາກໍຍັງບໍ່ທັນຫຼາຍ ຄັນມັນຫຼາຍນີ້ກໍມີຄູ່ແຂ່ງນີ້ກໍຈະຖືກຄືກັນ ຈະໄດ້ປຽບ. ເບິ່ງນີ້ເນາະພີ່ນ້ອງ ຄັນນາເພິ່ນ ເພິ່ນເຮັດຍ່ອງໆໄວ້ເນາະ. ບໍ່ຢາກມີຕີນປານໃດ. ເວລາເພື່ອຫຍ້າຝົນຕົກກໍເຈື່ອນລົງເບິດເນາະ. ໂດຍ. ຄັນໂປະໃສ່ຫຍ້າແບບນີ້ກໍບໍ່ເຈື່ອນຄືກັນ. ກໍດົນເຕີບ. ສະຫວັດດີ ສະຫວັດດີຕອນເຢັນໆ ຕອນເຢັນໆ ແລ້ວກໍເວລາ ອ້າຍພອນ ສະບາຍດີອ້າຍ. ສະຫວັດດີ ສະບາຍດີ. ສະຫວັດດີອ້າຍ ສະບາຍດີອ້າຍ. ດຳຈັກຊົ່ວໂມງໄດ໋ ດຳໄຮ່ນີ້? ດຳອັນນີ້ບໍ່? ປະມານຕອນບ່າຍໆ ເມື່ອກີ້ນີ້. ຕອນປະມານບ່າຍ 1 ບໍ່? ໂດຍ. ກວ່າຈະແລ້ວເນາະ. ເຈົ້າເຄີຍບໍ່ ດຳນາຜົງອີ່ຫຼີອະຫຼໍນະ ເຕະຄວັນກຸ້ມໆນະ? ເຄີຍ. ແບບວ່າເວລາຊິດຳແລ້ວ ເຮົາຕ້ອງເອົາຂູກກະລະມັງມາແຊ່ນ້ຳກ່ອນຈະດຳ. ໂດຍ. ເຄີຍຄືກັນ? ເຄີຍ. ເຄີຍດຳ. ອັນນີ້ກໍຍັງຊຸ່ມ. ຍັງຊຸ່ມຢູ່ອັນນີ້. ໂດຍ. ປີກ່ອນນັ້ນເຮົາກໍດຳກໍເໝືອນອ້າຍວ່ານັ້ນແຫຼະ ກໍໃສ່ກະລະມັງ ຈຸ່ມນ້ຳ ກ່ອນຊິດຳກໍ ຈຸ່ມນ້ຳ ຖູເອົາຂີ້ຕົມໃຫ້ມັນເປັນແລ້ວໆ ແລ້ວກໍດຳໃສ່. ໂດຍອ້າຍ. ຂ້ອຍເຊື່ອວ່າຊາວໄຮ່ຊາວນານີ້ຊິເຄີຍເບິດທຸກຄົນເນາະ. ໂດຍ. ແລ້ວນີ້ກໍຂຶ້ນແມ່ນບໍ່? ຈະດຳຕໍ່ຕົວນັ້ນ. ດຳຕໍ່ຕົວນັ້ນອີກ. ໂດຍ. ອໍ ຍັງບໍ່ທັນຄ່ຳ. ດຳຈົນຄ່ຳ ຈົນ 6 ໂມງກວ່າໆ ເພິ່ນຂຶ້ນ. ໂດຍອ້າຍ. ບາງຄົນນະເຍືອງໄຟດຳກໍມີ. ແມ່ນ. ເຄີຍບໍ່ແຖວບ້ານເຈົ້າ? ບໍ່ເຄີຍ ບ້ານເຮົາ. ເຍືອງຫົວໂຄມຂອງໃຜຂອງລາວ ແລ້ວກໍດຳນາ. ແມ່ນ. ຜູ້ເພິ່ນຂະຫຍັນນະເດ້ ຜູ້ເພິ່ນຢາກແຂ່ງກັນນາ ຫຼາຍໆທົ່ງ ແລ້ວເພິ່ນແຂ່ງກັນໄດ໋. ໃຜກໍແລ້ວໄວ ເພິ່ນກໍຈະແຂ່ງແບບນັ້ນເນາະ. ເພິ່ນແຂ່ງກັນວ່າຜູ້ໃດແລ້ວໄວນີ້ຄືທີໜຶ່ງ. ໂດຍ. ເຍືອງໄຟດຳແຫຼະບາງຄົນ. ໂດຍ. ອໍ ດຳຮອດ 2-3 ທຸ່ມຈັ່ງເລີກ. ແມ່ນອ້າຍ. ຊາວໄຮ່ຊາວນານີ້ແຂ່ງກັນເຮັດນາເນາະພີ່ນ້ອງ ເວລາອັນຍາມຊິເກັບກູ້ກ່ຽວເຂົ້າ ແລ້ວກໍແຂ່ງກັນ. ໂດຍ. ເລື່ອງຜູ້ໃດຊິໄດ້ເຂົ້າຫຼາຍ ຖ້າຜູ້ໃດໄດ້ເຂົ້າຫຼາຍກໍມາລົມມາມອຍກັນ ມາໂອ້ອວດກັນ. ແມ່ນ. ອັນນີ້ຄືຄວາມສຸກຂອງເພິ່ນເນາະ. ແມ່ນ. ຄວາມສຸກຂອງໃຜລາວ. ແມ່ນອ້າຍ. ຜູ້ໃດເຮັດອັນນັ້ນກໍຊິເມົາມອຍແຕ່ການເຮັດອັນນັ້ນນະພີ່ນ້ອງ ຫ່ຽວເບິດແຫຼະເນາະ. ຫ່ຽວອ້າຍ. ຖ້າວ່າຝົນບໍ່ຕົກນີ້ອາດຈະຕາຍເດ້ນີ້. ຈັກແລ້ວອ້າຍ ຈັກມັນຕາຍຈັກບໍ່ຕາຍແລ້ວ ເຮົາກໍສັກຫຼຸມໃຫ້ແລ້ວ ປະມານນັ້ນລະອ້າຍ. ສະຫວັດດີນ້ອງສີພະຈັນ. ສະບາຍດີອ້າຍ. ເອົ້າ ດຳໃກ້ຊິແລ້ວລະ. ອັນນັ້ນນາຂອງເພິ່ນບໍ່ຊະໂຕນັ້ນ? ແມ່ນອ້າຍ. ນາຂອງເຈົ້າກໍມີແຕ່ເຂດນີ້ບໍ່ ເຈົ້າດຳນະ? ໂດຍ. ຂ້າຂ້ອຍດຳນີ້ແຫຼະ. ເດ້ ຂອງເພິ່ນກໍໃກ້ຊິແລ້ວເນາະ ຍັງເຫຼືອສາມໄຮ່ບໍ່? ບໍ່ ນີ້ຂ້າງຫຼັງນີ້. ໂອ້ ທາງນັ້ນອີກ. ໂດຍ. ໃກ້ແລ້ວເດ້. ເຂົ້າກໍຍັງເກົ້າໄຮ່ຢູ່. ສູ້ໆ ຂ້ອຍເຫັນເຂົາເຈົ້າແລ້ວໄຮ່ແລ້ວນາ ຂ້ອຍກໍດີໃຈນຳເຂົາໄດ໋. ແມ່ນ. ດີໃຈ ເພາະວ່າເຂົາຊິໄດ້ສະບາຍເນາະ. ໂດຍ. ການເຮັດໄຮ່ເຮັດນານີ້ ອັນດັບໜຶ່ງ ອັນດັບສອງນີ້ການກະເສດບໍ່? ໂດຍ. ເລື່ອງເຮັດໄຮ່ເຮັດນາ ເລື່ອງລຳບາກ. ປ້າພອນເຊື່ອວ່າຜູ້ໃດທີ່ເຄີຍເຮັດນາໜ້າຈະຮູ້ດີ. ແມ່ນ. ອັນນີ້ນາຂອງເພິ່ນຍັງບໍ່ຫຼາຍນະ. ໂດຍ. ນາບາງຄົນຫຼາຍນະ 4 ເຮັກຕາ ຄືນາອັນພໍ່ປ້າພອນເຮັດນະ 4 ເຮັກຕາ ເຮັກຕາໜຶ່ງ 6 ໄລ່ 6 ໄລ່ ຈັກໄລ່ທັງເບິດ? ຫົກ 12 12 ສອງ 24 ລວມທັງເບິດ 24 ໄລ່. ບໍ່ ໄດ້ຫຼາຍເນາະ. 24 ໄລ່ ອັນເຮັດນາ. ເຂົ້າໄດ້ຫຼາຍແລ້ວເນາະ. ມັນເປັນນາໂຄກ ນາຂັ້ນບັນໄດ. ອໍ. ມັນຊິມີລຸ່ມ ລຸ່ມນະມີນ້ຳແດ່ ແລ້ວກໍມີຊັ້ນກາງ ຊັ້ນເທິງວ່າຊີ້. ອໍ. ຖ້າແມ່ນນາຕີນບ້ານນະ ໄດ້ຫຼາຍເນາະ. 24 ໄລ່ວ່າຊີ້ນະ ປ້າ ໄດ້ 300 ສອບ. ແມ່ນອ້າຍ. ອັນນັ້ນນາໂຄກ. ດຳ ດຳ ໃກ້ຊິແລ້ວແລ້ວ. ຄັນມີນ້ຳນີ້ຊິໄວກວ່ານີ້ ອັນນີ້ເພິ່ນບໍ່ມີນ້ຳ. ຄັນມີນ້ຳນັ້ນດຳ ນັ້ນວ່າມັນຈະແລ້ວຕອນເພນ ປະມານນັ້ນແຫຼະອ້າຍ. ມື້ວານນີ້ຂ້ອຍກໍໄປດຳນາຊ່ອຍເຂົາເຈົ້າ. ມື້ວານ ເຫັນວ່າຂ້ອຍບໍ່ໄດ້ມາຫາເຈົ້ານະ. ໂອ້ ແລ້ວແລ້ວນະ. ຍັງບໍ່ແລ້ວ ໄປດຳຊ່ອຍມື້ໜຶ່ງຊື່ໆ. ອໍ ນາມີນ້ຳອ່ອນ ດຳໄວຢູ່ໃດ໋. ໂອ້ ດີ. ເຮືອນເພິ່ນນັ້ນຈັກຄົນແທ້? ປະມານຫົກເຈັດຄົນ. ຜູ້ຊາຍເດ້? ຄອບຄົວເພິ່ນ ຜູ້ຊາຍຈັກຄົນ? ຫົກເຈັດຄົນ. ຜູ້ຊາຍ? ຜູ້ຊາຍສອງ ຜູ້ຍິງຫ້າ ຫົກເຈັດ ຜູ້ຍິງຫ້າ. ໂອ້ ແມ່ນເນາະ. ນີ້ແຫຼະເນາະພີ່ນ້ອງ ຫຼາຍໆຄົນກໍຖາມມາວ່າ ເປັນຫຍັງເຂດທີ່ນີ້ຄືມັກເອົາລູກຫຼາຍ? ກໍຄືເຫດຜົນກໍຄືຢາກໄດ້ລູກຫຼານມາຊ່ອຍວຽກ. ແມ່ນ ມາຊ່ອຍວຽກ ຊ່ອຍດຳໄຮ່ດຳນາ. ໂດຍອ້າຍ ຢ່າງເຊັ່ນແບບນີ້ແລ້ວນີ້ ຊ່ຳນີ້ເພິ່ນກໍຫັດໃຫ້ເຮັດວຽກເບິດນີ້. ຖ້າຜູ້ໃດມີລູກຫຼາຍກໍຊ່ອຍພໍ່ເຮັດແມ່ ຊ່ອຍພໍ່ແມ່ເຮັດນາເນາະ. ໂດຍ ແຕ່ວ່າເພິ່ນກໍຊ່ອຍຕອນເພິ່ນຍັງນ້ອຍນັ້ນດອກວ່າ ຖ້າເພິ່ນ 14 15 16 17 18 ເພິ່ນກໍໄປທຳງານ ແລ້ວເພິ່ນກໍບໍ່ມາໃກ້ເລີຍໃດ໋. ແມ່ນອ້າຍ ເຫດຜົນທີ່ເພິ່ນບໍ່ມາໃກ້ນີ້ ເພິ່ນວ່າ ຈາກທີ່ບ່າວພອນສອບຖາມແຕ່ລະຄົນນີ້ ເຂົານະບໍ່ຢາກມາເຮັດນາ ເຂົາກໍຈຳເປັນຕ້ອງໄປຫາເງິນໄດ໋. ໄປຫາແລ້ວກໍບໍ່ມາເລີຍ ບາງຄົນກໍເອົາຜົວເລີຍ. ແຕ່ວ່າ ແລ້ວກໍປ່ອຍໃຫ້ແມ່ຢູ່ສອງຄົນແຫຼະ ຕໍ່ໄປ. ແມ່ນ ບາງທີບາງຄົນບາງຄອບຄົວເນາະ. ແມ່ນອ້າຍ ແຕ່ເພິ່ນກໍສົ່ງເງິນມາຢູ່ ເພື່ອຮອດຂັ້ນນັ້ນກໍພໍ່ແມ່ກໍປ່ອຍວາງແລ້ວເລື່ອງເຮັດນາ. ໂດຍ ແຕ່ກີ້ພໍ່ຂ້ອຍກໍບໍ່ໄດ້ປ່ອຍວາງໃດ ເຮັດ ແມ່ນ ກໍເຂົ້າໃຈເຮັດໄຮ່ເຮັດນາ. ແມ່ນ ບັດພໍລູກໃຫຍ່ມາແລ້ວ ເຖົ້າແລ້ວກໍຈົນອາຍຸລາວຊິເຂົ້າ 60 ຈຶ່ງໄດ້ປ່ອຍວາງ. ແມ່ນ ກໍຄືວ່າແຫຼະ ຊ່ວງນັ້ນເພິ່ນກໍມີຈຸດປະສົງຂອງເພິ່ນ ລູກຍັງນ້ອຍ ເພິ່ນກໍຢ້ານບໍ່ກຸ້ມລູກ ເພິ່ນກໍເລີຍເຂົ້າໃຈເຮັດການເຮັດໄຮ່ເຮັດນາເນາະ. ແມ່ນອ້າຍ ບັດນີ້ພໍລູກໃຫຍ່ມາເພິ່ນກໍປ່ອຍວາງ ແລ້ວກໍເລີຍແບບ ກໍຍັງເຮັດຢູ່ຫັ້ນ ເຮັດແບບສະໄໝໃໝ່ຫັ້ນນະ. ໂດຍ ອັນນີ້ເພິ່ນກໍຄືກັນນີ້ ຕໍ່ໄປມັນຈະເປັນສະເຕັບ ສະເຕັບຂອງໃຜຂອງລາວເນາະ. ຜູ້ໃດສະມາດຳຊ່ອຍນະ? ອັນນີ້ນ້ອງເມຍ ໃຫ້ນ້ອງຊາຍກະນ້ອງເມຍນ້ອງຊາຍຂ້ອຍ. ລູກອັນນັ້ນເມຍຕາຊ່າງນັ້ນເດ້. ເມຍຊ່າງສ້ອມລົດອີແຕນນັ້ນບໍ່? ແມ່ນ. ຄັນມີໜອງຍັງວ່າດູດຊະເນາະ ສົມມຸດວ່າມີເຄື່ອງດູດເນາະ. ໂດຍອ້າຍ ເຄື່ອງດູດມີ ແຕ່ວ່າຂອງໜອງຂ້ອຍ ຂ້ອຍບໍ່ມີນ້ຳ. ບໍ່ມີໜອງ ບໍ່ມີໜອງສະນະ. ຖ້າມີນັ້ນກໍຄົງໜ້າຈະສະບາຍນະອ້າຍ. ອັນນັ້ນເພິ່ນມີເດ້ເນາະ ນາທົ່ງນັ້ນນະ ແມ່ນບໍ່? ມີລະ ແຕ່ວ່າອັນນີ້ນ້ຳມາ ອັນນີ້ຝົນບໍ່ຕົກ ກັບຝົນກໍແຫ້ງແລ້ວ. ເຫຼືອແຕ່ແບບວ່າເວລາແຊ່ກ້າປະມານນັ້ນແຫຼະ. ມັນເປັນນານູນມັນນະ. ໂດຍ ຖ້າວ່າຊິໃຫ້ນ້ຳຢູ່ນະ ມັນຕ້ອງມີຮ່ອງ. ແມ່ນ ມີຮ່ອງຫຼຸບໆ ແລ້ວເຮັດພາຍນະຫັ້ນນະ ມີນ້ຳ. ໂດຍ ອັນນີ້ມັນເປັນ ມັນບໍ່ມີບ່ອນໄຫຼໃສ່ເນາະ ມັນອາໄສ ໂດຍ ຝົນຕົກເທິງຟ້າ. ໂດຍ ບໍ່ພໍຫຼາຍ. ນຶກອອກບໍ່ພີ່ນ້ອງ ໜອງສະ ແລ້ວມັນບໍ່ມີບ່ອນໄຫຼໃສ່ ອາໄສນ້ຳຕົກລົງໄປເທິງຟ້າລະຄ້າງຫັ້ນນະ. ໂດຍ ສ່ວນຈະເຮັດພາຍນະ ຕ້ອງເຮັດແບບນີ້ ດຽວຈະສາທິດໃຫ້ເບິ່ງ ຄືມັນເປັນຮ່ອງຫ້ວຍ ຫຼືວ່າບ່ອນຫຼຸບໆ ຄ້າຍໆແບບນ້ຳໃນກາງໂຄກເບິດບໍລິເວນນະ ໄຫຼລົງໄປສູ່ອັນນັ້ນ ອັນນັ້ນຄືເຮັດນ້ຳພາຍນະ ໄດ້ຫຼາຍໂຕນັ້ນເນາະ. ສ່ວນຫຼາຍກະແຖວນາຄົນມີໂຄກ ເຂົາຈະເຮັດພາຍບ່ອນຫັ້ນຄັກ. ອັນນີ້ມັນເປັນສະ ບໍ່ແມ່ນພາຍ ອັນນີ້ເຮັດສະໃສ່ ໜອງສະ ບໍ່ມີນ້ຳ ບໍ່ມີນ້ຳໄຫຼລົງໄປສູ່. ໄດ້ຫຍັງກິນມື້ນີ້? ບໍ່ມີຫຍັງກິນແຫຼະ. ແກງໜໍ່ໄມ້ບໍ່? ບໍ່ໄດ້ໄປຫາໜໍ່ໄມ້ນຳ. ບໍ່ມີຫຍັງກິນເນາະ. ແມ່ນ ກໍເລີຍວ່າຄັນຊິໄປກໍຢ້ານບໍ່ແລ້ວອັນນີ້. ເອົາເນາະພີ່ນ້ອງ ເຊິ່ງສຳລັບຄລິບນີ້ ທາງບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະ. ເຊິ່ງສຳລັບຄລິບນີ້ກໍ ແມ່ນ ບໍ່ມີຫຍັງຫຼາຍນະພີ່ນ້ອງ ກໍຄືໄດ້ມາເບິ່ງຄອບຄົວທາງນ້ອງສີພະຈັນນີ້ເພິ່ນດຳນາເນາະ ເຊິ່ງເພິ່ນກໍດຳນາຜົງເນາະພີ່ນ້ອງ ເພາະວ່ານາທີ່ນີ້ນະເປັນເຂດດິນຊາຍ ຖ້າວ່າຝົນຕົກບໍ່ສະໝ່ຳສະເໝີ ເຖິງສະໝ່ຳສະເໝີກໍຄືກັນ ຖ້າວ່າບໍ່ໄດ້ຕົກປະມານ 2-3 ມື້ ຫຼືວ່າ 4-5 ມື້ນີ້ຈະແຫ້ງເນາະ ຖ້າເຮົາດຳບໍ່ທັນເນາະພີ່ນ້ອງ. ເພາະນາດິນຊາຍນີ້ມັນຈະຊຶມຊັບນ້ຳໄດ້ໄວກວ່ານາດິນຕົມ ຫຼືວ່າດິນດາກເນາະ. ຂະໜາດຊ່ວງຝົນຕົກລິນ 5-6 ມື້ທີ່ຜ່ານມານີ້ກະຍັງບໍ່ຢາກຢູ່ນ້ຳເນາະພີ່ນ້ອງ ຄ້າຍໆແບບມີໜ້ອຍໜຶ່ງເນາະ ເປັນນາດິນຊາຍເນາະ. ນາດິນຊາຍນີ້ຖ້າມີນ້ຳກໍຢາກແຂງເດ້ພີ່ນ້ອງ ຖ້າເຮົາດຳບໍ່ໄວ ເຮົາໄຖແລ້ວເຮົາຄາດ ມັນຈະແຈບເລີຍເນາະ ດຳຍາກຄືກັນ ຖ້າມີນ້ຳກໍໄດ້ ໄຄກວ່າເຮົາສັກລຸ່ມຢູ່. ເອົາເນາະພີ່ນ້ອງ ຈັ່ງໃດກໍສູ້ໆ ຊາວໄຮ່ຊາວນາເຮົາເນາະ ໃກ້ຊິແລ້ວແລ້ວລະ ບ່າວພອນຄິດວ່າບາງຄົນກໍແລ້ວ ແລ້ວກໍດີໃຈເນາະ ແຕ່ກໍຍັງດີໃຈບໍ່ທັນຄັກເດ້ພີ່ນ້ອງເອີຍ. ພຸ້ນແຫຼະ ບາດເກັບກູ້ກ່ຽວເຂົ້າແລ້ວພຸ້ນ ຊາວໄຮ່ຊາວນາເຮົາດີໃຈແຮງເນາະ. ຊ່ວງນີ້ກໍພັກຜ່ອນໄປກ່ອນ ຄືດຳແລ້ວ ອີກປະມານ 2 ເດືອນຂ້າງໜ້າກໍເລີ່ມຈະກ່ຽວອີກແລ້ວເນາະພີ່ນ້ອງ. ບັດນີ້ກ່ຽວເຂົ້າແລ້ວກໍອີກ 6 ເດືອນຂ້າງໜ້າກໍໄດ້ມາກັບດຳນາອີກເນາະພີ່ນ້ອງ. ຊີວິດຄົນເຮົາກໍບໍ່ໄດ້ມີຫຍັງຫຼາຍເດ້ ວົນວຽນໄປ ວຽນໄປ ວຽນມາ ວຽນໄປ ວຽນມາ ຫຼັງຈາກນັ້ນກໍຕຸຍໄປ ຕຸຍໄປທຳມະຊາດໄປ ແລ້ວກໍວົນວຽນຢູ່ຫັ້ນແຫຼະພີ່ນ້ອງ ກໍບໍ່ໄດ້ມີຫຍັງຫຼາຍເນາະ. ຊີວິດຄົນເຮົານະຫາກິນໄປວັນໆຊື່ໆເນາະພີ່ນ້ອງ ແລ້ວກໍບໍ່ໄດ້ມີອີ່ຫຍັງເປັນຂອງຕົວເອງຢ່າງແທ້ ຢ່າງຖາວອນເນາະ ກໍຄືເຮົາອາໄສຢູ່ຊົ່ວຄາວ ຫຼືວ່າສິ່ງຂອງຕ່າງໆທີ່ເຮົາໄດ້ມາກໍ ເຮົາກໍໄດ້ມາຊົ່ວຄາວຊື່ໆ ອາໄສຕອນຍັງມີຊີວິດຊື່ໆ ຫຼັງຈາກນັ້ນກໍບໍ່ໄດ້ມີປະໂຫຍດອີ່ຫຍັງ ແລ້ວກໍຕຸຍໄປເປັນດິນເປັນທຳມະຊາດໄປເນາະ. ເວົ້າງ່າຍໆຄືຫາກິນໄປຊ້ຳໆຕາຍເທົ່ານັ້ນເນາະພີ່ນ້ອງ. ຖ້າຄົນໃດທີ່ເຂົ້າທຳມະໜ້າຈະຮູ້ດີເລື່ອງລາວໂຕນີ້ເນາະ. ຖ້າຄົນໃດທີ່ຍັງບໍ່ທັນເຂົ້າໃຈເລື່ອງທຳມະ ກະອາດຈະຍັງໂລບ ຍັງຫຼົງ ຍັງຢາກລ່ຳຢາກລວຍເນາະພີ່ນ້ອງ. ບາງຄົນລວຍແລ້ວກໍຍັງບໍ່ພໍເນາະ ຢາກລວຍອີ່ຫຼີອີ່ຫຼໍຕໍ່ໄປເນາະ. ຖ້າຄົນໃດທີ່ເຂົ້າທຳມະແລ້ວເພິ່ນກໍຈະຮູ້ ຄົນກະທຸກ ເພິ່ນພໍມີຢູ່ມີກິນ ເພິ່ນກະໃຊ້ຊີວິດພໍພຽງໄປວ່າຊັ້ນ. ບາງຄົນກໍຍັງໂລບຍັງຫຼົງກໍມີນະພີ່ນ້ອງ. ຄືບ່າວພອນນີ້ ຖ້າວ່າມີຢູ່ມີກິນນີ້ກະບໍ່ຕ້ອງຢາກລວຍເນາະພີ່ນ້ອງ ຢາກຫຼິ້ນສຸຂະພາບຫຼາຍກວ່າ. ຂໍໃຫ້ສຸຂະພາບແຂງແຮງ ອາຍຸ 90 ປີແບບນີ້ນະ ຮອດລະ 90 ຫາ 100 ຈັ່ງຕຸຍກໍຍັງດີເນາະ. ແມ່ນ ການຕຸຍໄປກໍຕ້ອງຕຸຍແບບວ່າບໍ່ຕ້ອງທໍລະມານເນາະພີ່ນ້ອງ ແບບວ່ານອນເມື່ອຍແລ້ວກໍໄປເລີຍ ແບບຊັ້ນໄດ້ ບ່າວພອນຂໍນະ. ບໍ່ໄດ້ຂໍຫຍັງຫຼາຍ ຂໍແຕ່ສຸຂະພາບແຂງແຮງ. ແມ່ນ ອາຍຸ 8 ຫາ 90 ນີ້ກະ ອາຍຸ 50 ເມື່ອຍໄປແລ້ວກະຕຸຍໄປຫັ້ນນະພີ່ນ້ອງ. ຕຸຍເກີນກໍ ສ່ວນແມ່ລຸງຫ້າເດ້ຊະ ສົມມຸດວ່າໃຫ້ເລືອກລະຫວ່າງສຸຂະພາບແຂງແຮງກັບມີເງິນຫຼາຍ? ໂອ້ຍ ເຮົາເລືອກສຸຂະພາບອ້າຍ. ເລືອກສຸຂະພາບບໍ່? ໂດຍ. ມີເງິນກໍສຸຂະພາບບໍ່ແຂງແຮງກໍ ບໍ່ມີປະໂຫຍດເນາະ. ບໍ່ມີປະໂຫຍດນະ. ສະແດງວ່າເອົາເງິນຕົວນັ້ນໄປປົວຕົວເອງກໍຄືເກົ່າເນາະ. ແມ່ນອ້າຍ. ເລືອກສຸຂະພາບ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ຂໍໂຕເມືອກ່ອນ. ຕອນນີ້ກໍເປັນເວລາ 6 ໂມງກວ່າໆແລ້ວເນາະ. ແມ່ລຸງຫ້າເອົາໄມ້ເຂົ້າມາບັດນີ້. ມືເປື້ອນເດ້. ເອົາເມືອກ່ອນເດີບັດນີ້. ເອົາ ພີ່ນ້ອງເອີຍ ເດີນທາງກ່ອນບັດນີ້. ກ່ອນເມືອກໍຊິພາພໍ່ແມ່ພີ່ນ້ອງຊົມບັນຍາກາດນີ້ແຫຼະ ເສັ້ນທາງເມືອເນາະ ວ່າເປັນຈັ່ງໃດ. ເຊິ່ງໃນຄລິບຂອງບ່າວພອນ ຫຼືວ່າໃນຊ່ອງຂອງບ່າວພອນນີ້ກະພາຊົມບັນຍາກາດເລື້ອຍໆເດ້ພີ່ນ້ອງເອີຍ ປະມານສາມຫາສີ່ຄັ້ງແຫຼະ ພາຊົມບັນຍາກາດທາງເມືອເນາະ. ຊ່ວງນີ້ກະທ່ຽວເມືອສະດວກຢູ່ ເພາະວ່ານ້ຳບໍ່ຫຼາຍເດ້. ເພາະເຂດແຖວນີ້ນະເປັນຂົວຈົມເຂົາເອີ້ນເນາະ ຍັງບໍ່ມີສະພານ. ຖ້າມີສະພານນີ້ຄົງຈະດີ. ອັນນີ້ເວລາຝົນຕົກໜັກນີ້ກໍໄປບໍ່ໄດ້ເນາະ ລຳບາກຢູ່ຕົງນັ້ນ. ຖ້າເຮັດສະພານກະໃຊ້ງົບມະຫາສານເນາະ. ເຊິ່ງບ້ານເມືອງເຮົາກໍຍັງບໍ່ທັນມີງົບເຫຼືອໃຊ້ເຫຼືອຈ່າຍໃນປະເທດປານນັ້ນນະ ພີ່ນ້ອງ ຍັງຂາດເຂີນເນາະ ກໍເລີຍເຮັດໃຫ້ການສ້າງຫຍັງກໍຢາກລ່າຊ້າ ໂດຍສະເພາະເສັ້ນທາງຄືກັນເນາະ. 20 30 ປີ 40 ປີຂ້າງໜ້າຊິກະຄ່ອຍໆປັບໄປແຫຼະ ເພື່ອຮອດຂັ້ນນັ້ນກະ ໂອ້ ບ່າວພອນກໍຊິຕຸຍໄປຕັ້ງເຫິງແລ້ວເນາະ. ເພື່ອຮອດຂັ້ນນັ້ນ 40 50 ປີຂ້າງໜ້າກໍປາໂຕ 50 60 70 80 ຖ້າອີກ 40 ປີຂ້າງໜ້ານະ ຖ້າອາຍຸບ່າວພອນຮອດຫັ້ນນະ ກໍພໍດີອາຍຸບ່າວພອນ 80 ຖືວ່າຍັງເຫິງເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ຂໍຕົວເມືອກ່ອນ ເອົາໄວ້ EP ໜ້າມາພໍ້ກັນໃໝ່ ສຳລັບຄລິບຄອບຄົວພໍ່ລູກຫ້າເນາະ. ໄປ. ເມືອກ່ອນເດີ. ໂອເຄ ດຽວຖ່າຍເພິ່ນແປັບໜຶ່ງ ຊິເມືອຄືກັນ. ແລ້ວແຫຼະ ສອງຄລິບແລ້ວ. ໂອເຄ ເບິ່ງເພິ່ນເລື່ອຍ.